ທາງເອື້ອຍໄປໄດ້ສອງທິດແລ້ວເນາະ. ໂດຍ ອອກແລ້ວ. ຮະ? ອອກແລ້ວ. ເອົ້າ ໄປຢູ່ໃສບັດນີ້? ບໍ່ໄດ້ເຮັດຫຍັງ ເພາະເຮົາວ່າໃຫ້ຊອກວຽກໃໝ່ອີກ. ອັນມັນເປັນແນວໃດວຽກນັ້ນນະ? ວຽກໂຮງງານກະມັນແລ້ວແລ້ວ ເຂົາເຮັດແລ້ວກະວຽກ ໃໝ່ແລ້ວໂຕນີ້ນະ ຂາຍບໍ່ໄດ້. ເອົາ ພີ່ນ້ອງເນາະ ຫັນມາຈອດອີກມື້ນີ້ ກໍເຫັນໝາກພິກຫ້ອຍຕ້ອງແຕ່ງອີກຄືເກົ່າຄືເດີມ ພີ່ນ້ອງເນາະ. ສອງຖົງມື້ນີ້ເນາະ ຫຼາຍກວ່າມື້ນັ້ນ ມື້ນັ້ນຖົງດຽວ ມີແຕ່ໝາກພິກ ພີ່ນ້ອງເອີຍ. ຈັກຊິເອົາໄປຫຍັງ ຖ້າວ່າບ່າວບຸນຊິເອົາໄປກໍໄດ້ ພີ່ນ້ອງເອີຍເນາະ. ຈັກຊິໄປກິນກັບຫຍັງເນາະ ໝາກພິກຈ້ຳນີ້ຄັບ. ແກງໃສ່ໜູບໍ່? ໂອ້ ໄປແກງໃສ່ຮ້ານເອື້ອຍອາລົມດີເນາະ ຄືເກົ່າແຫຼະ. ແກງແນວອື່ນນີ້ຂອງໃຄ ແກງອັນວ່າໝາກພິກເນາະ. ຜັກບົວຜັກຫຍັງໃຄຢູ່ເນາະ. ຜັກບົວຜັກຫຍັງໃຄຢູ່. ເອົາ ພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ຫຼໍ່ບໍ່ມື້ນີ້? ຫຼໍ່ອີ່ຫຼີ. ຫຼໍ່ບໍ່? ຫຼໍ່. ໂອ້ ມາພີ້ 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 ລູກນະເນາະ ຫຼານກໍຍັງວ່ານີ້. ເອົາ ສະບາຍດີລະ. ໂອ້ ມີສອງຖົງນີ້ພິກນະ. ໂດຍ ໂອ້ ຍັງຢູ່ເຮືອນ. ນັ້ນ ບໍ່ ຖາມຊື່ດອກ ບໍ່ໄດ້ຊື້ດອກ. ຄຳວ່າຜັກບົວຜັກຫຍັງກໍຊິເອົາຢູ່ ພໍໄດ້ໄປແຊງໃສ່ແກງກະໄນເນາະ. ໂດຍ ແຊບຢູ່ ຄັນຜັກບົວ. ໄປເບິ່ງດູຫາ ຕູ້ອາເລຍມີໜູຈັກ ລຸງ. ຊິເຂົ້າໄປຫາປະຕູເລຍເລີຍ. ໄປເບິ່ງດູຫາເນາະ. ເອົາ ພີ່ນ້ອງເອີຍ ມື້ນີ້ກະຫາທາງນ້ອງອອຍອີກກ່ອນເນາະ. ດົນໆແຫຼະ ຄ່ອຍໆເຂົ້າມາຢ້ຽມຢາມຖາມຂ່າວເນາະ. ເປັນຈັ່ງໃດມື້ນີ້ ໄດ້ໄປຮູດເຂົ້າຮູດນ້ຳຢູ່ບໍ່ລະ? ຮະ? ບໍ່ ມື້ນີ້ຝົນຕົກຢູ່. ຝົນຕົກ. ໂດຍ ບໍ່ໄດ້ໄປຊ້ຳ. ໂດຍ ໄປຫາໜໍ່ໄມ້. ຫາໜໍ່ໄມ້ ກິນເບິດແລ້ວ? ຍັງ. ຍັງຢູ່. ໂດຍ. ໂອ້ ໂດຍ ໂດຍ ໂດຍ. ຂະໜົມບໍ່? ເອົາໃຫ້ນ້ອງເພິ່ນແດ່. ຂອບໃຈ. ໂອ້ຍ ເບິ່ງ ຂະໜົມນັ້ນແຫຼະ ຂະໜົມອັນນ່າ ຄູບາ ຄູບາເພິ່ນນັ້ນແຫຼະເນາະ. ເອົາອັນນີ້ແບ່ງໃຫ້ປະຕູເລຍນີ້ນະ. ໂດຍ ໂດຍ ໄປແບ່ງກັນເນາະ. ອັນນີ້ບໍ່? ໂອ້ ທົ່ວເຖິງເດ້ນີ້ເນາະ. ໄປຫຼາຍ ໆ ເອົາໄວ້ນີ້ກ່ອນ ວາງໄວ້ນີ້ກ່ອນ. ໂອເຄເນາະ. ມີແຕ່ພິກຢ່າງດຽວມື້ນີ້ເນາະ. ໂດຍ. ນີ້ສອງຖົງ ໄດ້ຂາຍຈັກຖົງລະ? ຖົງດຽວ. ຫາກໍໄດ້ຂາຍຖົງໜຶ່ງ. ໂດຍ. ຖົງ 10 ແລ້ວວະນີ້. ແມ່ນ. ໂອ້ ສຽງລົດດັງຂະໜາດ ພີ່ນ້ອງເອີຍ. ອັນນີ້ຄືຖົງ 10,000 ເນາະ. ໂດຍ. ເອົາເນາະ. ເກືອໄກ່ບໍ່ ກິນນີ້ ເກືອໄກ່ຫັກແລ້ວບໍ່? ຮະ? ບໍ່. ເຮັດຫຍັງຊະ ຄືເຫັນໄກ່ ເປັດໄກ່ ອັນນ່າ ນີ້ຢູ່ກິນນີ້ ຮະ? ວ່າມັນເກືອເປັດເກືອໄກ່ ຄືແຕກໂຄບໆຢູ່. ຕອນແລງເກືອແຕ່ເປັດ ໄກ່ບໍ່ໄດ້ເກືອ. ເອົ້າ ບໍ່ມີ. ມັນບໍ່ມີໄກ່. ໂດຍ. ມີແຕ່ ໄກ່ ມີແຕ່ເປັດ. ໄກ່ຍັງສີ່ໂຕ. ໂດຍ ຄິດວ່າເກືອເປັດນະ ຄືເຫັນ ອັນ ຄິດວ່າເກືອໄກ່ພ້ອມນະ ເຫັນແຕກໂຄບໆຢູ່ເນາະ. ເອົາ ພີ່ນ້ອງເອີຍ ມາຫາທາງນ້ອງອອຍມື້ນີ້ກໍໄດ້ເນາະ. ມື້ນັ້ນກໍມາແລ້ວ ພີ່ນ້ອງເອີຍ ມື້ນີ້ກໍມາຢ້ຽມຖາມຂ່າວອີກເນາະ. ໂດຍ. ໄດ້ແຕ່ໝາກພິກຄືເກົ່າມື້ນີ້ເນາະ. ໂດຍ. ໂອ້ ບໍ່ໄດ້ຫຍັງເລີຍ. ໂດຍ. ມານັ່ງຢູ່ນີ້ແຫຼະພີ່ນ້ອງເອີຍ. ອຶບ ໂອ້ຍ ນັ່ງພີ້ມາ. ໂອ້ຍ ນີ້ແຫຼະ ນັ່ງກິນລົມຊົມວິວຢູ່ຮິມທາງນີ້ແຫຼະພີ່ນ້ອງເອີຍເນາະ. ຖາມຂ່າວຖາມຄາວນຳກັນ. ອຶບ ນີ້ ຢູ່ເອົາແບບນີ້ໂລດພີ່ນ້ອງ ລົດແລ່ນມາປີ້ນທ້ອງໂລດແລ້ວນີ້ເນາະ. ຂຶ້ນລົດມານີ້ໄວ້ ຮຽບຮ້ອຍເລີຍນີ້. ນີ້ ເນາະ ລົດ ໂອ້ຍ ເນາະ ແລ່ນຮິມທາງນີ້ ໂອ້ຍ ບໍ່ໄດ້ດອກ ໄປເນາະ ພຸ້ນແຫຼະ ໄປເທິງພຸ້ນແຫຼະເນາະ. ເອົາແມ່ຂະໜົມນະ ເອົາມີໄວ້ໃຫ້ເພິ່ນຕົ້ມອີກກ່ອນ. ໂອ້ ບໍ່ໄດ້ມີຖົງຢາງເດ້ນີ້. ໂອ້ຍ ນີ້ແຫຼະ ມີ ອຶບ ເອົາ ຮຸບ ເອົາ ໂອເຄ ຂອບໃຈ. ຫຼົ່ນນະ ເອົາ ໂອ້ ຫຼົ່ນ ຄັບ ໄດ້ບໍ່? ມາເບິ່ງ ເອົາ ໄປເນາະ. ອ້າວ ເອົາ ມີຖົງເດ້. ເອົາ ໄປ ຢູ່ກັບໃຜມື້ນີ້? ຢູ່ກັບແມ່. ຢູ່ກັບແມ່. ໂດຍ ພໍ່ກໍໄປຢາກໄປລວມແລ້ວ. ມື້ນີ້ວັນຫຍັງມື້ນີ້? ວັນພະຫັດ. ເອົ້າ ຄືໄດ້ໄປລວມ? ໄປລວມວັນພະຫັດ ວັນເສົາ ວັນທິດ. ບໍ່? ໂດຍ. ອໍ ແຕ່ເກົ່າຄືໄປສະເພາະວັນທິດບໍ່? ອັນນີ້ວັນເສົາ ວັນພະຫັດກໍໄປ? ໂດຍ. ຢູ່ກັນສາມຄົນເນາະ? ໂດຍ. ສະບາຍດີ ສະບາຍດີເນາະ. ຝົນຕົກແຮງເຕີບເນາະ. ໂດຍ. ໂຕ່ງນ້ຳ ແມ່ນວ່ານ້ຳຝົນລະວະນີ້? ແມ່ນ. ຝົນຕົກລິນມື້ນີ້ເນາະ. ຍັງບໍ່ໄດ້ຮູດຕິເຂົ້ານະ? ພໍ່ເຮົາກໍ ມັນຕົກ ຮູດບໍ່ໄດ້ບໍ່? ໂດຍ ຫາກາຮູດແຕ່ມື້ວານນີ້. ໄປກໍບໍ່ໄດ້ ຝົນຕົກ. ໂດຍ ຝົນຕົກມັນໄປຍາກລຳບາກເນາະ. ໂດຍ. ປົກກະຕິພີ່ນ້ອງເນາະ ຝົນນີ້ ໂອ້ຍ ຍາກລຳບາກອີ່ຫຼີເນາະ. ໂດຍ. ໄປໃສມາໃສກໍຍາກ. ເຂົ້າກໍເລີ່ມສຸກໝົດແລ້ວ. ອັນໝາກພິກໃຜຊິໄປເອົາມານີ້ນະ? ພໍ່ໄປເອົາແຕ່ມື້ວານນີ້. ເອົາແຕ່ວານນີ້? ໂດຍ. ແມ່ຮູດເຂົ້າ ພໍ່ໃສ່ກັບ ແລ້ວກໍເອົາໝາກເຜັດເລີຍ. ໄດ້ຢູ່ບໍ່? ບໍ່ໄດ້ໜູ. ບໍ່ໄດ້ໜູຊ້ຳ? ໂດຍ. ໄດ້ຫຍັງ? ໄດ້ແຕ່ໂຕໜຶ່ງ. ໄດ້ໂຕໜຶ່ງ? ໂດຍ. ໜູໃຫຍ່ບໍ່? ຮະ? ໄກ່. ໃຫຍ່ຢູ່ບໍ່ໜູ? ບໍ່. ໜູໃຫຍ່ຊ້ຳ? ໂດຍ. ຢ້ານວ່າໄດ້ໜູໃຫຍ່ເນາະ. ໜູຊ່ວງນີ້ກຳລັງຫຼາຍເດ້ ຊ່ວງນີ້ນະ ກຳລັງອອກ. ເປັດເຈົ້າມີຈັກໂຕເປັດນະ? ເຈັດໂຕ. ລູກມັນນີ້? ໂດຍ. ແມ່ມັນເດ້? ແມ່ເປັນແປດໂຕກັບລູກ ເປັນກັບແມ່ມັນ. ແປດໂຕ ທັງແມ່? ໂດຍ. ອໍ. ທັງໝົດໄດ້ 15 16 ຄັນມັນອອກໝົດ. ໝົດໄດ້ 15 16 ໂຕ. ໂດຍ. ມັນເນົ່າ. ມັນເນົ່າໝົດເລີຍ? ໂດຍ. ເນາະ ເປັນຈັ່ງໃດພີ່ນ້ອງເອີຍ ຝົນຕົກຝົນລິນເນາະ. ເອົາເນາະ ໄປຍ່າງໄປເບິ່ງທາງອັນທີ່ທາງໃໝ່ເຈົ້າຢູ່. ໂດຍ. ເປັນຈັ່ງໃດ ເບິ່ງກ່ອນ ນ້ຳເຊາະໄປແລ້ວບໍ່? ມັນບໍ່ໄດ້ໄຫຼໄປບໍ່? ຄືເກົ່າຫັ້ນແຫຼະ. ຮະ? ຄືເກົ່າ. ໄປເບິ່ງນຳກັນພີ່ນ້ອງເອີຍ ເປັນຈັ່ງໃດເນາະ. ອັນນີ້ຫຍັງ ຜັກຫຍັງນີ້ນະ? ໝາກເຜັດ. ຮະ? ໝາກເຜັດ. ໝາກເຜັດ. ໂດຍ. ມີແຕ່ເບ້ຍມັນຊິຕິນີ້ນະ? ໂດຍ. ຊິເອົາໄປປູກໃສ? ປູກຢູ່ສວນ ຍັງບໍ່ໄດ້ທັນເຮັດສວນ. ຊິປູກນີ້ບໍ່? ໂດຍ. ປູກຢູ່ນີ້ບໍ່? ປູກ ວ່າຊິປູກຢູ່ສວນ ຢູ່ນຳເຊຢູ່ພຸ້ນ. ນຳເຊພຸ້ນບໍ່? ໂດຍ. ອໍ. ແຕ່ກະນ້ຳຍັງຫຼາຍ. ໂດຍ. ຕອນນັ້ນກະປູກໝົດແລ້ວ ໝາກສາລີ ໝາກເຜັດ ໝົດນ້ຳຖ້ວມ. ອັນນີ້ຄື ອັນນ້ຳມັນກະໄຫຼ ຕົວນີ້ລົງມານີ້ເນາະ. ໂດຍ. ນີ້ເຮົາອັນຢູ່ມາກັ້ນໄວ້ນີ້ ມັນກະອັ່ງຢູ່ນີ້ບັດນີ້ເນາະ. ໂດຍ. ນ້ຳມັນກະຊິໄຫຼລົງບໍ່ແຮງແມ່ນບໍ່? ອໍ ເອົາ ພີ່ນ້ອງເອີຍເນາະ. ໂດຍ. ຍ່າງເບິ່ງກ່ອນ. ໝົດແດດ ແດດແລ້ວ ພໍເຮົາວ່າຊິເອົາດິນນີ້ໄປຝັງຢູ່ພຸ້ນ. ຝົນຕົກມັນກະເຈື່ອນໝົດທັງນັ້ນ. ໂດຍ. ປູກຫົວສີໄຄນີ້ເນາະ. ໂດຍ. ນີ້ຜັກ ອັນນີ້ຜັກຫຍັງ ອັນນີ້ຜັກເສີມ ຕົ້ນໝາກກຳໄຍ. ໂດຍ. ເນາະ ໝາກດິນຈີ່. ດິນຈີ່ ເພາະວ່າດິນປັບ ອັນວ່າ ອັນໄຖລົງມາພີ້ແລ້ວ ຝົນຕົກມາແລ້ວມັນເຊາະ ມັນອັນນີ້ລົງ ພີ່ນ້ອງເນາະ. ທຳມະດາມັນລົງຢູ່ແລ້ວ. ແຕ່ວ່າຂອງປູກເພິ່ນນີ້ກໍມີຕົ້ນບັກເຂືອເນາະ. ໂດຍ. ມີເລີດ ຫົວສີໄຄເນາະ ປູກຕາມອັນວ່າຮິມນີ້ແຫຼະນີ້ເນາະ ພໍໄດ້ຢາກໄດ້ກິນ. ອັນນີ້ກະກັ້ນ ເພາະອັນວ່າບໍ່ໃຫ້ນ້ຳມັນເຊາະທັງລົງທາງນີ້ແຮງເນາະ. ໂດຍ. ເພາະວ່ານ້ຳມັນອັນຊຶມລົງມານະ ກະດີຄືກັນ ໃຫ້ດິນຕົວນີ້ແໜ້ນເດ້. ເອົາເນາະ ກະຄືພຸ້ນແຫຼະ ໜ້າແລ້ງ ຫຼືວ່າເອົາເດືອນ 12 ຫຼືວ່າເດືອນ 1 ເນາະ. ໂດຍ. ທັງພໍ່ເຈົ້າວ່າຈັ່ງຊິຫາໄມ້ຫາຫຍັງຍ້າຍລົງມານີ້ບໍ່? ໂດຍ. ແລ້ວກະແລ້ວກົນມັນແລ້ວໄດ້ເງິນ. ແລ້ວກົນມັນກ່ອນ. ໂດຍ. ຫຼາຍຢູ່ບໍ່ມັນປີນີ້? ບໍ່ຮອດຊ່ຳນີ້. ຊ່ຳບໍ່ ອັນກົນນີ້ ຊ່ຳຢູ່ບໍ່? ບ່ອນປູກຢູ່ໄຮ່ນະ ປະມານແຕ່ນີ້ຮອດ ພຸ້ນ ຮອດບ່ອນນັ້ນ. ຫຶ? ຮອດບ່ອນນີ້ ບ່ອນຕົ້ນໄມ້ນີ້. ຕົ້ນໄມ້ນີ້? ໂດຍ. ອໍ ສ່ຳນັ້ນລະ ມັນກະ ມັນບໍ່ກວ້າງ. ບໍ່ກວ້າງຕິ? ໂດຍ. ບໍ່ກວ້າງຊ່ຳນີ້ຊ້ຳ? ໂດຍ. ຖ້າມັນເກີດນັ້ນ ເກີດຫຼາຍລະໄດ້ຫຼາຍ. ຄິດວ່າກວ້າງຊ່ຳໂຕນີ້ນະ. ໂດຍ. ບໍ່ເນາະ ແຕ່ປີກາຍນີ້ມີແຕ່ຫົວໃຫຍ່ໆ. ບໍ່? ໂດຍ. ປີນີ້ເດ້? ບໍ່ຮູ້. ຍັງບໍ່ທັນຮູ້ ມັນຍັງບໍ່ໄດ້ກົນເນາະ. ໂດຍ. ຈັກຊິໄດ້ຊ່ຳໃດ. ແຕ່ປີກາຍນີ້ໄດ້ 8 ລ້ານ. ປີກາຍນີ້ໄດ້ 8 ລ້ານ. ໂດຍ. ແຕ່ປີນີ້ຈັກໄດ້ເທົ່າໃດກໍບໍ່ຮູ້. ບໍ່ໄດ້ອັນນັ້ນຕິ ບໍ່ໄດ້ຟອດ ບໍ່ໄດ້ຫຍັງບໍ່? ຂຸດເອົາລະຫວາ? ເພາະເຮົາເຮັດເປັນໂລະ ເປັນໂລະ. ເປັນຄວາຍແມ່ນບໍ່? ໂດຍ. ເຮັດເປັນຄວາຍ ອັນເອົາໝາກຈົກ ອັນເຮັດເປັນຄວາຍເອົາລະຫວາ? ໂດຍ. ເພິ່ນເອີ້ນ ເພາະເຮົາວ່າເອົາລົດຟອດ ແລ້ວກະໄດ້ຍິນເຈົ້າຂອງວ່າປີນີ້ຊິເອົາຄືນ ແລ້ວກະລາວວ່າບໍ່ຟອດກໍໄດ້ ແລ້ວພວກເຮົາບໍ່ໄດ້ຟອດ. ໂດຍ. ກໍເລີຍບໍ່ໄດ້ຟອດປີນີ້ເນາະ. ໂດຍ. ຄັນຟອດ ພວກເຮົາວ່າໄດ້ 3 ລ້ານ ມັນມີແຕ່ຫົວຕົ້ນໄມ້. ຄຳວ່າຈ້າງລົດຟອດນີ້ແມ່ນເພິ່ນເອົາ 3 ລ້ານຈັ່ງຊີ້ບໍ່? ໂດຍ. ປະມານສ່ຳນັ້ນແຫຼະ. ກໍເລີຍບໍ່ໄດ້ຈ້າງຟອດເນາະ. ໂດຍ. ຂຸດເອົາ. ໂດຍ. ແຕ່ວ່າປີແລ້ວນີ້ຂາຍໄດ້ຢູ່ 8 ລ້ານ. ໂດຍ. ແຕ່ວ່າປີນີ້ບໍ່ຮູ້ວ່າຊິໄດ້ຈັກລ້ານເນາະ. ຝົນມັນແລ້ວອີ່ຫຍັງຮຽບຮ້ອຍ ເບິດໜ້າຝົນເນາະ ຈັ່ງໄດ້ຫາໄມ້ຫາຫຍັງ ຍັບຍ້າຍຊາຍສອຍລົງມາພີ້ແຫຼະເນາະ. ໂດຍ. ພໍໄດ້ປຸກຢູ່ເປັນທີ່ທາງຂອງຕົວເອງຫັ້ນແຫຼະເນາະ ເພາະວ່າເຮົາມີແລ້ວ ເຮົາກະຍັບຍ້າຍຊາຍສອຍລົງມາທີ່ຕົວເອງນີ້ແຫຼະ ມັນກະດີແລ້ວເນາະ. ໂດຍ. ຫາເງິນຊື້ໄມ້ຊື້ຫຍັງ ຫຼືວ່າຊື້ສັງກະສີເນາະ. ໂດຍ. ແຕ່ວ່າພຸ້ນນະ ເບິດໜ້າຝົນພຸ້ນນະ ຊ່ວງນີ້ກໍຝົນຍັງຕົກຢູ່. ຝົນຊິໄດ້ນີ້ພີ່ນ້ອງເອີຍ ມື້ນີ້ກໍຕົກລິນເນາະ. ໂດຍ. ແຕ່ມື້ເຊົ້ານີ້ກໍນ້ຳຫ້ວຍກໍໃຫຍ່. ບໍ່? ໂດຍ. ມັນຫຼາຍບໍ່? ຫຼາຍ. ອໍ ນ້ຳຂຶ້ນ. ໂດຍ ມັນຂຶ້ນ ແລ້ວກໍ ແລ້ວຝົນຕົກ ຝົນຕົກບໍ່ຫຼາຍແລ້ວນັ້ນກໍ ມັນກໍລົງ. ໂດຍ ເພາະວ່າມັນຍັງບໍ່ເບິດຝົນເນາະ. ໂດຍ. ປະມານເບິດເດືອນນີ້ແຫຼະ ປະມານນັ້ນກໍໄດ້. ເບິດເດືອນນີ້ກໍໜ້າຈະເບິດແຫຼະຝົນເນາະ ເພາະວ່າມັນຊິເຂົ້າເດືອນ 11 ແລ້ວ. ເດືອນອັນນ່າ ຫາກເດືອນລາວເຮົາເດືອນ 11 ແລ້ວ ເດືອນອັນ ວ່າເດືອນອີ່ຫຍັງ ເດືອນ ເພິ່ນເອີ້ນເດືອນສາກົນ ເດືອນວັນທີນີ້ຍັງ ຫາກະວັນທີ 16 ມື້ນີ້ເນາະ ເດືອນ 10 ເລກອອກພີ່ນ້ອງເອີຍມື້ນີ້ ໂອ້ຍເນາະ ຊື້ແນວໃດກໍບໍ່ຖືກ. ທາງເອື້ອຍໄປໄດ້ 2 ທິດແລ້ວເນາະ. ໂດຍ. ອອກແລ້ວ. ຮະ? ອອກແລ້ວ. ເອົ້າ ໄປຢູ່ໃສບັດນີ້? ບໍ່ໄດ້ເຮັດຫຍັງ ເພາະເຮົາວ່າໃຫ້ຊອກວຽກໃໝ່ອີກ. ອັນມັນເປັນແນວໃດວຽກນັ້ນນະ? ວຽກໂຮງງານກະມັນແລ້ວແລ້ວ ເຂົາເຮັດແລ້ວກະວຽກຫຼາຍ ເຮັດໂຕນີ້ບໍ່ແລ້ວກະເຮັດ ສັ່ງເຮັດໂຕນັ້ນອີກ. ແລ້ວກະແຖມມີຫົວໜ້າໃໝ່ອີກ ເຂົາຫົວໜ້າ ອັນວ່າອັນບ່ອນລາວອອກນີ້ບໍ່? ໂດຍ. ອໍ ອອກແລ້ວບ່ອນນີ້ນະ? ໂດຍ. ແລ້ວລາວຢູ່ໃສຈະຕອນນີ້ເອື້ອຍເຈົ້າ? ບໍ່ຮູ້ ບາງເທື່ອໄປລວມ. ອໍ ລາວມາແລ້ວບໍ່? ໂດຍ. ມາແຕ່ມື້ໃດ? ມື້ວັນຄານ. ຫາກະມາມື້ວັນຄານຫັ້ນ? ໂດຍ. ຕື່ນມາແລ້ວກໍມາເລີຍບໍ່ ມື້ລະບ່າວມານະ ຫຼືວ່າແນວໃດ? ບໍ່ ປະມານ 7-8 ໂມງລາວ. ມາມື້ນັ້ນບໍ່? ມື້ນັ້ນໃດ ມາມື້ໃດ? ມາມື້ວັນຄານນັ້ນ. ມື້ລະບ່າວມານະ ມາມື້ໃດກໍ? ບ່າວມາຄືວ່າວັນຈັນ. ວັນຈັນບໍ່? ໂດຍ. ກໍສະແດງວ່າຕື່ນມາກໍລາວມາເນາະ. ຕື່ນມາແລ້ວແມ່ນມາເລີຍ? ໂດຍ. ລາວອອກສອງຄົນ. ອອກໝົດເລີຍ? ໂດຍ. ຍັງສາມຄົນ. ມັນໜັກບໍ່? ມັນເມື່ອຍບໍ່ ຫຼືວ່າແນວໃດລາວຄືອອກ? ລາວວ່າໂຮງງານ ແບບວ່າຫົວໜ້າສັ່ງ ສັ່ງເອົາ ສັ່ງເອົາ. ບໍ່? ໂດຍ. ເພິ່ນໃຊ້ເກັ່ງບໍ່? ໂດຍ. ໂອ້ ຄືຫົວໜ້າ ເວົ້າງ່າຍຫົວໜ້າໃຊ້ເກັ່ງ. ໃຊ້ວຽກໃຊ້ງານເກັ່ງ. ໂດຍ. ຄືໃຊ້ກະດອກກະເດຍແທ້ເນາະ. ໃຊ້ວຽກໃຊ້ງານກໍໄດ້ ເຫັນວ່າໃຊ້ກໍ ໂອ້ຍເນາະ. ແລ້ວບັດນີ້ໄດ້ເງິນແນວໃດບັດນີ້? ໄດ້ເງິນເດືອນເພິ່ນໃຫ້ແນວໃດບັດນີ້? ເຂົາໃຫ້ເງິນ 1 ລ້ານ 2. ໃຫ້ເງິນ 1 ລ້ານ 2. ໂດຍ. ລາວສອງຄົນສ່ຳກັນ. ແລ້ວກະປ່ຽນເງິນລາວໄດ້ 9 ແສນ. ອໍ ເພິ່ນໃຫ້ເປັນເງິນຫວຽດຈັ່ງຊີ້ບໍ່? ໂດຍ. ອໍ ໃຫ້ລາຄາເປັນເງິນຫວຽດ. ໂດຍ. ແຕ່ບັດນີ້ເຮົາມາປ່ຽນເປັນເງິນລາວມັນຖືກອີກບັດນີ້ເນາະ. ໂດຍ. ຖືກລົງອີກ. ໄຮ່ລ້ານສອງນີ້ບໍ່ແມ່ນເງິນກີບເນາະ. ໂດຍ. ເງິນຫວຽດ. 2 ລ້ານກັບລ້ານແປດ. ເອົາ ອັນຈ້າງ 2 ລ້ານນີ້ກໍຈ້າງເປັນເງິນຫວຽດບໍ່? ໂດຍ. ໂອ້ ບໍ່ໄດ້ແມ່ນ 2 ລ້ານກີບເຮົາ. ໂດຍ. ກໍຫຼຸບເນາະ ເທົ່າກັບເດືອນລ້ານແປດ. ເພາະວ່າເງິນດົງ ເພິ່ນຈ້າງເປັນລາຄາເງິນດົງເນາະ ຈ້າງເປັນເງິນຫວຽດ. ໂດຍ. ເວົ້າງ່າຍ ເຮັດງານໂຮງງານເພິ່ນຢູ່ພີ້ກໍຕາມ ແຕ່ວ່າເພິ່ນຈ້າງເປັນເງິນຫວຽດເນາະ. ໂຮງງານເພິ່ນຕັ້ງຢູ່ລາວເຮົາກໍຕາມ ເພິ່ນຈ້າງເປັນເງິນຫວຽດແຫຼະ ເວລານັ້ນເຮົາຕ້ອງໄດ້ແລກເງິນເປັນເງິນລາວອີກ ກ່ອນເຮົາຊິຊື້ຫຍັງກັນເນາະ. ໂດຍ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ກະນີ້ແຫຼະ ໄປເຮັດວຽກກະບໍ່ແມ່ນວ່າຊິໄດ້ເງິນເດືອນສູງເນາະ ເພື່ອຊິເບິດເດືອນ. ອັນນີ້ກະ 2 ທິດ 2 ທິດນ້ອຍໆເນາະ. ໂດຍ. 2 ທິດ 2 ທິດກະໄດ້ 9 ແສນເນາະ. ແລ້ວການສົ່ງໃຫ້ພໍ່ເຮົາໄປເອົາມື້ຕອນນັ້ນ ແລ້ວກະ 7 ແສນ ລາວໄດ້. ຍັງບໍ່ທັນອອກ. ໂດຍ 7 ແສນກະເງິນຫວຽດຄືກັນ. ເງິນຫວຽດອີກ. ໂດຍ. ໂດຍ ໂດຍ ໂດຍ. ເຂົາໄປຫຼິ້ນຢູ່ນັ້ນ ແລ້ວເຂົາເຫັນຕອນປະມານແບບນີ້ແຫຼະ. ແລ້ວມີຄົນໄປຫຼິ້ນແລ້ວເຂົາໃຫ້ ແບບນັ້ນ. ເພິ່ນໃຫ້ເປັນຕິບ. ໂດຍ. ໃຫ້ຕິບ ໃຫ້ຕິບ. ເນາະ ຄ່ອຍຫາງານໃໝ່ເຮັດຫັ້ນແຫຼະ ເຮັດໄດ້ຈັ່ງໃດເນາະ ມັນຢູ່ຫັ້ນມັນງານບໍ່ດີ ເງິນບໍ່ດີ ຖືວ່າເພິ່ນໃຊ້ວຽກໃຊ້ງານໜັກໜາກວ່າແຮງງານເຮົາເນາະ ກວ່າອັນວ່າ ໂດຍ ກວ່າເງິນເຮົາໄດ້ຫັ້ນນະ ເວົ້າງ່າຍໆ ຄືອັນວ່າຄ່າແຮງງານເຮົານີ້ຖືກ ແລ້ວບັດນີ້ເພິ່ນໃຊ້ວຽກເຮົາໜັກເນາະ. ໂດຍ. ເພິ່ນໃຊ້ແບບວ່າບໍ່ຈັກແລ້ວຕິ ໃຊ້ໃຫ້ໄປເຮັດນັ້ນເຮັດນີ້ບໍ່? ໂດຍ. ປັດບ່ອນນີ້ຍັງບໍ່ແລ້ວ ກໍເຈົ້າຂອງໃຫ້ປັດພຸ້ນອີກ. ຢູ່ພຸ້ນກໍບໍ່ແລ້ວ ໃຫ້ປັດພຸ້ນ. ແບບນີ້ ບໍ່? ໂດຍ. ໂອ້ຍເນາະ. ໂດຍ. ລາວກໍ ລາວວ່າເຫັນຫຼາຍຄົນໄຄແດ່. ຈັກຄົນຊະລາວເຮັດນະ? ຫ້າຄົນ. ໂອ້ ໂຮງງານໃຫຍ່ຈັ່ງຊີ້ບໍ່? ໂດຍ. ລາວວ່າເປີດປະຕູມາໃຫຍ່ໂຮງງານ ປະມານແຕ່ນີ້ຮອດພຸ້ນ ມັນວ່າ ໂຮງງານ. ລາວເຮັດແຕ່ຈັກໂມງຮອດຈັກໂມງ? ລາວວ່າຕື່ນມາແລ້ວກະປັດກວາດກ່ອນ ແລ້ວນັ້ນແລ້ວກະກິນເຂົ້າ ແລ້ວກິນເຂົ້າລະ ບໍ່ມີວຽກກາງເວັນ ແລ້ວກະນອນ. ໂດຍ. ແລ້ວກະຫຼິ້ນກ່ອນ ແລ້ວກະປະມານ 3 2 ໂມງ ແລ້ວກະເຮັດຕໍ່. ເຮັດຮອດ 5 ໂມງ ແລ້ວກະພັກ ອາບນ້ຳອາບໃນ. ໂດຍ ໂດຍ ໂດຍ. ເອົາເນາະ ຢາກເຮັດງານກໍໄດ້ເນາະ ເລືອກໃໝ່ເນາະ. ກັບມາແລ້ວ ມານອນຢູ່ເຮືອນນີ້ຫວາ ຕອນນີ້ກໍໄດ້? ໂດຍ. ວ່າຈະໄປນອນຢູ່ພຸ້ນ ແລ້ວກະບໍ່ ຂີ້ຄ້ານ. ຄັນຍ່າງໄປຍ່າງມາເນາະ. ໂດຍ. ມັນໄກ ເພື່ອຊິກັບໄປກັບມາຕອນເຊົ້າ. ອັນ ລາວມາຜູ້ດຽວແລ້ວນີ້ຕິ ທັງອັນນ້ອງນີ້ກໍມາບໍ່? ເພິ່ນໄປນຳກັນນະ? ບໍ່ ລາວບໍ່ໄດ້ໄປເຮັດວຽກ. ຮະ? ລາວ ພໍ່ລາວໃຫ້ຢູ່ເຮືອນ. ເອົ້າ ເຈົ້າວ່າອັນ ໃຜຈະໄປນຳກັນມື້ນັ້ນນະ? ເອື້ອຍໃຜ? ເອື້ອຍສາວປານ ປານໃສ? ປານຄືບ່າວສຽງທາຍຫັ້ນ. ເອີ ລາວບໍ່ໄດ້ມາ? ໂດຍ ລາວຢູ່ ລາວຍັງເຮັດ. ລາວເຮັດຫຍັງຊະ? ເຮັດຄືເຮົາວ່າຫັ້ນ. ເອົ້າ ລາວຄືຢູ່ໄດ້? ບໍ່ຮູ້. ເອົ້າ ເຮັດບ່ອນດຽວກັນລະຫວາ? ໂດຍ. ແຕ່ວ່າເອື້ອຍເຈົ້າຢູ່ບໍ່ໄດ້? ໂດຍ. ລາວກໍອອກ. ຕ້ອງຖາມໂຕເອື້ອຍເພິ່ນເນາະວ່າເປັນຍ້ອນຫຍັງ. ເຮັດຄົນລະຢ່າງບໍ່? ບໍ່ໄດ້ເຮັດຄືກັນບໍ່? ເຮັດຄືກັນ ລາວວ່າ ປັດກວາດຄືກັນ. ປັດກວາດຄືກັນ. ໂດຍ. ໂດຍ ໂດຍ ແຕ່ວ່າທາງອັນນ່າເອື້ອຍເຈົ້ານີ້ອອກກ່ອນເນາະ. ໂດຍ. ມັນວ່າຄັນເຮັດວຽກຄືເຮົາວ່າແຕ່ມື້ນັ້ນນັ້ນ ຢູ່ 3 ເດືອນ 4 ເດືອນກໍໄດ້ ແບບນັ້ນ. ໂດຍ. 3 ເດືອນ ວຽກບໍ່ໜັກ 4 ເດືອນນີ້ແຫຼະ. ເນາະ ໄປ ຄ່ຳມືດແລ້ວເນາະ. ໂດຍ. ໄປ ເມືອເຮືອນພຸ້ນແຫຼະ. ໂອ້ຍ ອັນນີ້ໃຄແນ່ ເອົາຍູ້ອັນນີ້ມາ ອັ່ງເປັນໜອງເລີຍບາດນີ້. ຖ້າວ່າອັນນັ້ນມັນຊິໄຫຼ ຕະ ບໍ່ມີຕົວຕ້ານ ມັນຊິເຊາະໄປເລີຍນະດິນ. ຍັງບໍ່ຕິດຈັກຕົ້ນບໍ່ນີ້ນະ? ໂດຍ. ຍັງບໍ່ຕິດຈັກກົກເລີຍນີ້ເນາະ. ໂດຍ. ຖືວ່າບໍ່ຕິດ. ໝາກໂບໂຄໂລບໍ່? ແມ່ນບໍ່? ຈັກຢູ່ບໍ່? ບໍ່ຮູ້. ຮະ? ສາເຮົາເອີ້ນປາໄລເບີ. ປາໄລເບີ. ໂດຍ. ອັນນີ້ເດ້? ໝາກລຳໄຍ. ໝາກລຳໄຍ. ໂດຍ. ພາສາເຈົ້າເອີ້ນແນວໃດ? ລຳໄຍຄືກັນ. ເອີ ລຳໄຍຄືກັນບໍ່? ໂດຍ. ເອີ ບໍ່ມີໂຕອັນພາສາທາງລາວເທິງບໍ່? ໂດຍ. ຢ້ານວ່າຢູ່ມີແຕ່ພາສາລາວເທິງເນາະ. ໝາກມ່ວງກະໝາກມ່ວງຄືກັນ. ມ່ວງຄືກັນ. ໂດຍ. ໝາກມ່ວງໂຕນ້ອຍໆນັ້ນ ຍະປຽງ. ຮະ? ຍະປຽງ. ຍະປຽງ. ໂດຍ. ໂຕນີ້ກົກແບບນີ້ໝາກມ່ວງ. ໂດຍ. ໂຕນີ້ມ້າງ ເພິ່ນຍັງມ້າງບໍ່ເບິດໂຕນີ້ເນາະ. ໂດຍ. ໂຕນີ້ນີ້ ຈັກໜ່ອຍດຽວລາວກໍຄົງຊິມາມ້າງເນາະ. ເຮືອນ ອາຍະ ອາຍະນີ້ກໍຍ່າເຈົ້າເດ້ເນາະ. ໂດຍ. ຍ່ານີ້ເນາະ. ອັນອາຍະຜູ້ນີ້ນະແມ່ນແມ່ຂອງແມ່ເຈົ້າບໍ່? ໂດຍ. ອາຍະຜູ້ນີ້ນີ້ເປັນແມ່ຂອງແມ່ຂອງນ້ອງອອຍເນາະ. ໂດຍ. ມືດແລ້ວ. ໂອ້ ອາກາດເຢັນຈ່ອຍໆບາດນີ້. ມືດໄວດີເນາະ. ໂດຍ. ໄຟກໍຍັງບໍ່ຮຸ່ງຢູ່. ຍັງ. ຮະ? ຍັງ. ຍັງບໍ່ຮຸ່ງເລີຍນະເນາະ. ເອີ ໄຟຍັງບໍ່ທັນຮຸ່ງຊ້ຳ. ໄຟໂຊລາເຊວຍັງບໍ່ຮຸ່ງ. ໂດຍ. ປົກກະຕິມັນຮຸ່ງຈັກໂມງກະ? ປະມານ 6 ໂມງ 18 ກາຍ 18 ສ່ຳນັ້ນແຫຼະ. ວ່າ ໂດຍ. ເຮີ ໄກ່ບໍ່ນອນຢູ່ພຸ້ນນະ? ໂດຍ. ປ້າ ໄກ່ນອນຍັງສູງແທ້ນະ. ໂອ້ ມັນເຄີຍລະນອນຢູ່ພຸ້ນ. ບໍ່? ໂດຍ. ເພາະ ນອນຢູ່ຕົ້ນນີ້ພຸ້ນເນາະ. ໂດຍ. ເພາະວ່ານອນຢູ່ສູງເນາະ. ມັນມີກະໃຫຍ່ແລ້ວ. ໂດຍ. ມີກະໃຫຍ່ແລ້ວເນາະ. ໂດຍ. ອັນນີ້ກະທາງອາຍະນີ້ບໍ່ໄດ້ມີໄຟບໍ່? ມີ. ໄຟ ບໍ່ລີໃຫ້ມື້ນັ້ນ. ອໍ ມີແລ້ວແມ່ນບໍ່? ໂດຍ. ອັນແດງໆແມ່ນບໍ່? ໂດຍ. ອ້າຍ ກວ່າແສງອີປອບແທ້. ເອີ ຄົນແນມມາຂ້າງນອກນີ້ຫວາດສຽວເດ້ນີ້ ມືດຈັກໜ່ອຍນີ້ ວ່າອັນຄືເຫັນບໍ່ແສງອີປອບ ມັບ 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 ແບບນີ້ແຫຼະນີ້. ເພິ່ນເຫຼັ້ນໜັງຫັ້ນເດ້ ຕົວຈິງບ່າວບຸນກໍບໍ່ເຄີຍເຫັນດອກເນາະ. ເອີ ເຄີຍເຫັນຈັກເທື່ອ ມັບ ມັບ ມັບຢູ່. ໂອ້ ເປັນຕາຢ້ານແທ້ເນາະ. ນີ້ພີ່ນ້ອງເອີຍ ອັນນີ້ເຮືອນອາຍະ ຢູ່ຜູ້ດຽວລາວ. ໂດຍ. ເນາະ ສ່ວນນ້ອງອອຍກໍຢູ່ນັ້ນແຫຼະ ເບິດໜ້າຝົນອີ່ຫຍັງຈັ່ງຫາກອດກົ້ນມັນອີ່ຫຍັງແລ້ວ ແລ້ວຈັ່ງຫາໄມ້ອີ່ຫຍັງຍ້າຍລົງພຸ້ນເນາະ. ໂດຍ. ຍ້າຍອາຍະກໍຊິໄດ້ຍ້າຍເບິດຄືກັນເດ້ນີ້. ຍ້າຍຄືກັນ. ເພາະວ່າເຮົາມີດິນແລ້ວເດ້ ຍ້າຍລົງໄປເບິດນີ້ກໍແມ່ນເພິ່ນນີ້ແຫຼະ ປະກາດຂາຍໄດ້ນີ້ພີ່ນ້ອງເອີຍ. 100 ລ້ານ 200 ລ້ານພຸ້ນແຫຼະເພິ່ນຂາຍນີ້ ທີ່ທິດທາງເນາະ. ໂດຍ. ແພງເດ້ພີ່ນ້ອງເອີຍ. ເຂົາຢາກໄດ້ບ່ອນທາງນີ້ງາມ. ໂດຍ. ຄືເຮືອນເອື້ອຍລານ້ອຍນັ້ນ. ໂອ້ ລວຍແລ້ວເນາະ. ໂດຍ. ທີ່ລາວຫຼາຍ ທີ່ທາງໝົດເລີຍ. ທີ່ລາວຫຼາຍຂະໜາດເດ້ນະ ລວຍຂະໜາດລາວ ມີທີ່ທາງຫຼາຍເນາະ. ຕຳເຂົ້າບໍ່ນີ້ ຄືຄົກຕັ້ງໄວ້ຫັ້ນດຽວນີ້? ຕຳເຂົ້າ. ຕຳເຂົ້າໃໝ່ແລ້ວບໍ່? ຍັງ. ຍັງຢູ່. ໂດຍ. ມື້ນີ້ບໍ່ໄດ້ແດດ ບໍ່ໄດ້ຕາກ. ບໍ່ໄດ້ຕາກຊ້ຳ. ໂດຍ. ບັກພິກເຈົ້າບໍ່ເກັບບໍ່? ບໍ່ມີຄົນຊື້ແລ້ວຄ່ຳປານນີ້. ເກັບ. ໄປເກັບໄປ. ປະ ຫຼືວ່າຊິຫ້ອຍໄວ້ຊັ້ນເບິດຄືນໄດ້ບໍ່? ບໍ່. ຢ້ານເຂົາລັກ ເຂົາລັກ. ເກັບເອົາໄວ້ເດ້ເນາະ. ຄຳວ່າຜັກບົ່ວຜັກຫຍັງກໍຊິເອົາໄປຊະດອກພີ່ນ້ອງເອີຍ. ນີ້ມັນພິກຈັກຊິເອົາໄປຫຍັງ ເອົາໄປກິນບໍ່ໄດ້ ເອົາຊື່ໆເນາະ. ເອົາໄປເພີ່ມກະເພາະ ໃຫ້ກະເພາະໃໝ່ແດ່ໂຕນີ້ນະ. ນະ ຂາຍບໍ່ໄດ້. ສະບາຍດີ. ເອີ ເພິ່ນຂີ່ລົດຜ່ານພີ່ນ້ອງເອີຍເນາະ. ປາສາມີແຕ່ລະບ່າວກໍຊິເດີນທາງໄປເບິ່ງທາງເຮືອນນ້ອງມາຍນ້ອງທາຍກ່ອນ. ເປັນຈັ່ງໃດມື້ນີ້ໄປອັນນັ້ນຢູ່ບໍ່? ໄປນີ້ຢູ່ບໍ່? ໄປຮູດເຂົ້າຮູດນ້ຳຢູ່ບໍ່? ເພິ່ນວ່າເພິ່ນຊິໄປມື້ວານ ຈັກໄປໄດ້ຫຼືບໍ່ເນາະ. ໂດຍ. ເອີ ໄປລະ ພົບເຈີກັນໃໝ່. ສະບາຍດີ ສະບາຍດີ. ເນາະ ມາ ເກັບໄວ້ເດີ. ໂດຍ. ໝາກພິກນີ້ເນາະ ຜັກບົວຜັກຫອມບໍ່ມີເນາະ. ໂດຍ. ມີແຕ່ອັນນີ້ພີ່ນ້ອງເອີຍ ມັນບໍ່ມີອັນອີ່ຫຍັງເລີຍ ມີແຕ່ພິກ ແລ້ວກໍມາຫອຍຕ້ອງແຕ່ງ ມື້ນັ້ນສອງ ມື້ນັ້ນຖົງໜຶ່ງເນາະ ມື້ນີ້ສອງ ມື້ນີ້ ໂອ້ຍເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເດີເນາະ ພົບເຈີກັນໃໝ່ນີ້ແຫຼະ ທັງພໍ່ແມ່ພີ່ນ້ອງ ຫຼືວ່າ FC ເນາະ ກະບໍ່ໃຫ້ປະໃຫ້ຖິ້ມທັງຄອບຄົວນ້ອງອອຍເນາະ ກະເອົາ ມີແຕ່ຄອຍມາຢ້ຽມຖາມຂ່າວນີ້ແຫຼະພີ່ນ້ອງເອີຍເນາະ. ເຮັດຈັ່ງໃດ ເຮົາກໍໄດ້ຊື້ທີ່ຊື້ທາງໃຫ້ເພິ່ນແລ້ວເນາະ ສ່ວນທີ່ເຫຼືອຖ້າເພິ່ນມີກຳລັງກໍມີແຕ່ຫາໄມ້ຫາຕອກເນາະ ເຄື່ອນຍ້າຍລົງໄປເນາະ ເພາະວ່າທາງເຮົາກະບໍ່ມີທາງໃດມີແລ້ວ. ໄປຊະພີ່ນ້ອງ ພົບເຈີກັນໃໝ່ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ຟ້າຝົນຊິມາອີກແລ້ວ ມືດຕຶ๊ດໆມາອີກແລ້ວ ໄປແລ້ວພີ່ນ້ອງ ບາຍບາຍ. ໂອ້ ມືດໄວເນາະ.